ອ້າວ ສະບາຍດີອ້າຍນ້ອງເຮົາເບິດທຸກຄົນເນາະ ເຊັ່ນເຄີຍ. ມື້ນີ້ເປັນມື້ທີ 2 ຂອງເດືອນ 9 ເນາະ ທີ່ລົງໝາຍຕຶກປາຄໍ່. ມື້ນີ້ຟ້າມືດຄຶ້ມ ແຕ່ຝົນບໍ່ຕົກ ແຕ່ຄ່ອນຂ້າງລົມເນາະ ມື້ນີ້ເນາະ ຄ່ອນຂ້າງລົມ. ມື້ນີ້ເປັນອີກມື້ໜຶ່ງເນາະ ທີ່ໄດ້ມີໂອກາດໄດ້ທົດສອບອີກຄັ້ງໜຶ່ງເນາະ. ໂຕນີ້ມັນເກັບເບັດໄດ້ດີເຊັ່ນເຄີຍ ນ້ຳໜັກ 6 ກຣາມເນາະ ຍາວ 3 ເຊັນ ເໝາະສຳລັບປາບ້ານເຮົາເລີຍເນາະ. ປາຂະໜາດ 2 ຂີດ 3 ຂີດນີ້ເໝາະເລີຍເນາະ ໂຕນີ້ເນາະ. ສີດຳເນາະ. ເຫດຜົນທີ່ເລືອກໃຊ້ສີດຳກໍຄືວ່າມື້ນີ້ມັນຟ້າຄຶ້ມ ບໍ່ແດດເນາະ ແລະອີກຢ່າງນ້ຳຂຸ່ນ ນ້ຳຂຶ້ນຫຼາຍ ແລະນ້ຳຂຸ່ນ. ຈາກປະສົບການແລ້ວ ນ້ຳຂຸ່ນນີ້ຖືວ່າສີດຳໄດ້ຜົນດີທີ່ສຸດເນາະ ສີດຳນີ້ ນ້ຳຂຸ່ນ ຟ້າບົດຕອນເຊົ້າຕອນແລງເນາະ. ສ່ວນຕອນສວຍໆ ແດດກ້າໆນີ້ ເຮົາຈະເລ່ນສີແຈ້ງໆ ພວກສີສົ້ມ ສີເຫຼືອງ ສີຂຽວ ສີບົວໄປຊີ້ເນາະ. ສີແຈ້ງຫັ້ນຈະໄດ້ຜົນຕອນສວຍເນາະ. ໂອເຄ ລໍຕິດຕາມຜົນງານນຳກັນເດີ. ໂຕນີ້ເປັນຕົ້ນແບບເນາະ ຕົ້ນແບບທີ່ເອົາມາທົດສອບ ຕົ້ນແບບລຸ້ນປັບປຸງວ່າຊັ້ນຊະ. ລໍເບິ່ງວ່າໝໍນີ້ມັນຊິມີຜົນງານຈັ່ງໃດ. B1 ບັກຕະຫຼອດ. ໂອເຄ ຕິດຕາມຜົນງານຕໍ່ໄປ. ບໍ່ເຫຼືອແລ້ວບັດນີ້. ລູກມັນເນາະ B1 ສີດຳ. B1 ສີດຳເນາະ. ໂອເຄ ສຸດຍອດ. ມັນໄລ່ມາເທື່ອໜຶ່ງເນາະ ມາໃກ້ໆເນາະ ມາແລ້ວກໍຕິດເລີຍ. ກັດສອງສາມເທື່ອ ກັດໂຫດຫຼາຍໂຕນີ້. ເທື່ອທີສາມນີ້ກັດຕິດ. ມັນກິນແບບຟ້າວຂະໜາດນັ້ນເນາະ. ໂຕເຫຼືອງດີຂະໜາດເນາະ. ມາແລ້ວ. ໂອ້ຍ ແພັກ B1 ສີດຳເນາະ. ມາອີກໂຕລະ. ມັນໄລ່ມາສອງສາມເທື່ອແລ້ວພໍດີເລີຍເນາະ. ຕີໄປສອງສາມໄມ້ພໍດີກັດ. ໂອເຄ B1 ສີດຳ ສຸດຍອດ. ຝາກຕິດຕາມໂຕຕໍ່ໄປນະ. ມານຳກັນ ແຕ່ຫົວ ລອງຊິພາຍເຮືອອອກ ໝູນມືດຽວຢູ່ເນາະ. ພໍດີມັນໂດດມາກັດໃສ່ ເກືອບຫຼຸດມິນໆໜຶ່ງເນາະ. ໂອເຄ B1 ສີດຳ ສຸດຍອດ. B1 ໂຕນີ້ເຂົ້າເຕັມໆເລີຍເນາະ ນຳອອກມາກັດຢູ່ນອກ. ໂອເຄ ຝາກຕິດຕາມໂຕຕໍ່ໄປເນາະ. ປາລະດູນີ້ໄຊບໍ່ໃຫຍ່ປານໃດ. ໂອເຄ B1 ສີດຳ. ໂອ້ ໂຕນີ້ໃຫຍ່. ໂຕນີ້ໄຊໃຫຍ່. ໂອເຄ ລົງຄໍເລີຍ ເຂົ້າເຕັມໆຄໍເລີຍເນາະ. ໂອເຄ B1 ສີດຳ. ດຽວເດີ ສັດເລືອດແຕກເລີຍ. ໂອເຄ B1 ສີດຳ ເຂົ້າເຕັມໆຄໍເລີຍເນາະ. ໂຕນີ້ໄຊງາມ ໂຕນີ້. ໂອເຄ ຝາກຕິດຕາມໂຕຕໍ່ໄປເນາະ. ສີຕອນຄ້າຍໆແລງ ມັນກັດດີເນາະ ຕີລຽບຝັ່ງຕາມນ້ຳ ນ້ຳຂຶ້ນໃໝ່ແປນໆນີ້ເນາະ. ໂອເຄ B1 ສີດຳ ໄດ້ຜົນ.